ໃນວັນທີ 26 ສິງຫາ 2026 ກະຊວງການເງິນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມປຶກສາຫາລືຮ່ວມກັນ ເພື່ອແກ້ໄຂຄວາມບໍ່ເປັນເອກະພາບໃນການເກັບຄ່າບໍລິການຂົນສົ່ງສິນຄ້າຜ່ານແດນໃນເຂດພັດທະນາທ່າບົກ ທ່ານາແລ້ງ ລວມທັງການຈັດເກັບຄ່າຜ່ານຂົວຢູ່ດ່ານຂົວມິດຕະພາບລາວ-ໄທ. ກອງປະຊຸມໃນຄັ້ງນີ້ໃຫ້ກຽດເປັນປະທານໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ໂດຍມີບັນດາທ່ານຮອງລັດຖະມົນຕີ, ຫົວໜ້າກົມ, ຫົວໜ້າຄະນະກຳມະການຮ່ວມມືລາວ-ຈີນ, ຫົວໜ້າຄະນະກຳມະການຄຸ້ມຄອງ ແລະ ສົ່ງເສີມການລົງທຶນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຈາກທັງສອງກະຊວງເຂົ້າຮ່ວມ. ກອງປະຊຸມດັ່ງກ່າວຖືເປັນວາລະສຳຄັນໃນການຈັດລະບຽບການຄຸ້ມຄອງການຈັດເກັບລາຍຮັບ ແລະ ຜັນຂະຫຍາຍວຽກງານວິຊາສະເພາະຂອງຂະແໜງການເງິນໃຫ້ມີຄວາມເປັນເອກະພາບ, ໂປ່ງໃສ ແລະ ຖືກຕ້ອງຕາມລະບຽບກົດໝາຍ. ໃນທີ່ປະຊຸມ, ບັນດາຜູ້ເຂົ້າຮ່ວມໄດ້ສຸມໃສ່ປຶກສາຫາລື ແລະ ຊອກຫາວິທີທາງອອກກ່ຽວກັບຄວາມບໍ່ເປັນເອກະພາບໃນການຄຸ້ມຄອງຄ່າບໍລິການຂົນສົ່ງສິນຄ້າຜ່ານແດນ, ລະບົບການເກັບເງິນຜ່ານຂົວຂ້າມນ້ຳຂອງລາວ-ໄທ, ການຈັດເກັບຄ່າບໍລິການຂົນສົ່ງສິນຄ້າຜ່ານແດນໃນເຂດພັດທະນາທ່າບົກ ທ່ານາແລ້ງ, ໄດ້ຮັບຟັງການລາຍງານຄວາມຄືບໜ້າການປະມູນເປີດກວ້າງໂຄງການຈັດຊື້ຈັດຈ້າງບໍລິສັດ ເພື່ອພັດທະນາ ແລະ ຕິດຕັ້ງອຸປະກອນຮັບໃຊ້ການຄຸ້ມຄອງ ແລະ ຈັດເກັບຄ່າຜ່ານທາງຫຼວງແຫ່ງຊາດເລກ 9. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຈັດຕັ້ງປະຕິບັດມີປະສິດທິຜົນສູງສຸດ. ໃນຕອນທ້າຍ, ປະທານກອງປະຊຸມໄດ້ໃຫ້ທິດຊີ້ນຳຢ່າງເລິກເຊິ່ງຕໍ່ແຕ່ລະວຽກງານ, ໂດຍເນັ້ນໜັກໃຫ້ທຸກພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ເພື່ອຮັບປະກັນໃຫ້ວຽກງານດັ່ງກ່າວມີຄວາມເປັນເອກະພາບ, ໂປ່ງໃສ ແລະ ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ.